ສະບາຍດີ, ມື້ນີ້ກຸ່ມສີ່ຂອງພວກເຮົາຈະມາເວົ້າໃນຫົວຂໍ້ທີ່ວ່າ ການເສຍສະຕິ. ເຊິ່ງການເສຍສະຕິແມ່ນການບໍ່ຮູ້ສຶກໂຕ ເຊິ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດທີ່ເຮັດໃຫ້ລະບົບການທຳງານຂອງເສັ້ນປະສາດບໍ່ປົກກະຕິ, ເຊັ່ນ ມີການເສຍຫາຍພາຍໃນສ່ວນໃດສ່ວນໜຶ່ງ ຫຼື ເສຍທັງໝົດຂອງການຕິດຕໍ່ພາຍນອກ ຄືການເໜັງຕີງ, ຄວາມຮູ້ສຶກ, ຄວາມສະຫຼາດສະຫຼຽວ ແລະ ສິ່ງທີ່ຍັງເຫຼືອໃຫ້ເຮົາຮູ້ວ່າຄົນເຈັບນັ້ນຍັງມີຊີວິດຢູ່ ນັ້ນກໍຄື ການຫາຍໃຈ, ການເດີນຂອງເລືອດ, ການຖ່າຍເທ ແຕ່ວ່າບໍ່ຮູ້ສຶກ. ອາການດັ່ງນີ້ໄວ ບໍ່ຫຼາຍບໍ່ໜ້ອຍ ຈະເຮັດໃຫ້ຮູ້ວ່າຄົນເຈັບຍັງມີຊີວິດຢູ່. ເຊິ່ງສາເຫດເນື່ອງຈາກການກະທົບກະເທືອນ ເຊັ່ນ ເກີດອຸບັດຕິເຫດ, ກະທົບຫົວ, ເລືອດໄຫຼໃນສະໝອງ, ເນື້ອງອກໃນສະໝອງ, ເຍື່ອຫຸ້ມ, ສະໝອງອັກເສບ, ເບົາຫວານ, ຕັບອັກເສບ ຫຼືວ່າມາຈາກອາການເບື່ອເມົາ ເຊັ່ນ ເຫຼົ້າ, ຢາ, ອາຫານເປັນພິດ. ເຊິ່ງອາການຂອງຄົນເຈັບກໍຄື ຄົນເຈັບນອນຢຽດບໍ່ຮູ້ສຶກໂຕ, ຖ້າເຮົາຖາມລາວອາດຈະຕອບຄ່ອຍໆ ຫຼື ອາດຈະບໍ່ຕອບເລີຍກໍໄດ້, ຫຼືວ່າຖ້າເຮົາເອົາເຂັມແທງ ລາວກໍຈະບໍ່ຮູ້ສຶກເຈັບເລີຍ. ຖ້າປຸກໃຫ້ຕື່ນ ລາວກໍຈະບໍ່ຕື່ນ. ເຊິ່ງການປິ່ນປົວນີ້ກໍຈະມີ ຖ້າບໍ່ຫາຍໃຈ ເຮົາກໍຄວນທີ່ຈະເຮັດການຫາຍໃຈທຽມໃຫ້. ຖ້າຫາຍໃຈຢູ່ ກໍຄວນເອົາຄົນເຈັບນອນຫງາຍ, ໃຫ້ເອົາຫົວງ່ຽງໄປຂ້າງ. ຖ້າວ່າລາວໜ້າແດງ ກໍຍໍຫົວລົງໃຫ້ສູງຂຶ້ນໜ້ອຍໜຶ່ງ. ຖ້າມີການເລືອດໄຫຼ ໃຫ້ຢຸດ, ແກ້ເຄື່ອງນຸ່ງຫົ່ມ. ຖ້າຢູ່ໃນເຮືອນ ຕ້ອງໄຂປະຕູ ປຸກຢ້ຽມອອກ ເພື່ອໃຫ້ຄົນເຈັບມີອາກາດພຽງພໍ. ຫ້າມດື່ມນ້ຳ ຫຼື ອາຫານເດັດຂາດ ແລະ ສົ່ງຄົນເຈັບໄປໂຮງໝໍ. ມາເຖິງຈຸດນີ້ ກຸ່ມສີ່ຂອງພວກເຮົາກໍໄດ້ລາຍງານຈົບໄປແລ້ວ ໃນຫົວຂໍ້ທີ່ວ່າການເສຍສະຕິ. ຖ້າມີຂໍ້ຜິດພາດປະການໃດ ກໍສາມາດຕິຊົມ ຫຼື ຄອມເມັນໄດ້ ເພື່ອເປັນການປັບປຸງໃນອະນາຄົດ. ຂໍຂອບໃຈ.